ອັນນີ້ຄືຄົກເຂົ້າທຸກຄົນ ຄົນຊາວບ້ານເຂົາເຈົ້າຍັງຕຳເຂົ້າ ຄືໝູ່ບ້ານເພິ່ນນີ້ຍັງບໍ່ມີໄຟຟ້າ. ແມ່ຕູ້ເອີຍ ເອົ້າ ສະບາຍດີທຸກຄົນ ສະບາຍດີ FC ທຸກຄົນທີ່ກຳລັງຕິດຕາມ ແລະ ຮັບຊົມເນາະ. ທີນີ້ບ່າວຄຸຍກັບທີມງານຢູ່ທີ່ໝູ່ບ້ານອາໂມຣທຸກຄົນ ຊິພາພີ່ນ້ອງມາຮັບຊົມບ້ານອາໂມຣ. ບ້ານອາໂມຣນີ້ຈະເປັນໝູ່ບ້ານທີ່ບໍ່ມີສັນຍານອິນເຕີເນັດ ແລະກະບໍ່ມີໄຟຟ້າທຸກຄົນ ຈະເປັນໝູ່ບ້ານທີ່ລັບແລ. ຊິພາພີ່ນ້ອງມາຮັບຊົມໄປນຳກັນວ່າໝູ່ບ້ານເຂົາເຈົ້າເຮັດຫຍັງໃນແຕ່ລະມື້. ໂອເຄ ຕິດຕາມໄປນຳກັນທຸກຄົນ. ອັນນີ້ຄືບັນຍາກາດໝູ່ບ້ານເຂົາເຈົ້າ ໝູ່ບ້ານເຂົາເຈົ້ານີ້ຕັ້ງຢູ່ຫຸບເຂົາທຸກຄົນ ທາງນັ້ນຈະເປັນພູສູງນະ ແລະກະຢູ່ນີ້ກໍຄືໝູ່ບ້ານເຂົາເຈົ້າ. ໂອ້ ອັນນີ້ຄືຄົກເຂົ້າທຸກຄົນ ຄົນຊາວບ້ານເຂົາເຈົ້າຍັງຕຳເຂົ້ານີ້. ໂອ້ໂຫ ຕຽວເນາະເລີ. ໂອ້ ອັນນີ້ເຂົາເຈົ້າຕຳພິກນີ້ນະ ຫາກັນແລ້ວ. ໂອ້ ແຕ່ວ່າເລັມເນາະ ບໍ່ເອາະ ຕິຕາລເນຍເລີ ງ່າຍເລີ. ຖືວ່າຄົນຊາວບ້ານເພິ່ນກະໄປໄຮ່ ໄປຖາງໄຮ່ນະທຸກຄົນ. ຄົນຊາວບ້ານເຈົ້າໄປເຮັດໄຮ່ຢູ່ທາງນັ້ນທຸກຄົນ ໄປທາງນີ້ເນາະ. ສ່ວນຫຼາຍຄົນແຖວນີ້ແຫຼະຈະເຮັດໄຮ່ກັບມັນຕົ້ນນະ ອັນນີ້ຄືອາຊີບຫຼັກຂອງຄົນຊາວບ້ານເຂົາເຈົ້າ. ໂອ້ໂຫ ດຽວນີ້ກໍເຫຼືອແຕ່ຍ່າເພິ່ນ ຫຼືວ່າປ້າເພິ່ນກັບນ້ອງໆ ຍັງຢູ່ເຮືອນນະ. ໂອ້ໂຫ ອັນນີ້ຄືໝູ່ບ້ານ. ໂອ້ ເພິ່ນມີໜອງປາໄດ໋ທຸກຄົນ. ອັນນີ້ກໍຄືໜອງປາ. ບວມາຍາລ້ຽງຍາບັນຕະນໍ ອາມາ ບວມາຍາບັນຕະນໍ ໂຣພີ. ໂອ້ ກະແຈບຍາເປລມາແຕ່ເດີປວນ. ອັນນີ້ເພິ່ນລ້ຽງປານິນໄດ໋ທຸກຄົນ ລາວວ່າ ລ້ຽງປານິນກັບປາກິນຫຍ້ານະ. ໂອ້ໂຫ ເພິ່ນມີໜອງປາທຸກຄົນ. ນີ້ ເບິ່ງ ທາງນັ້ນກໍຈະເປັນພູຜາປ່າໄມ້ ພູສູງອີ່ຫຼີນະທຸກຄົນ. ແຕ່ວ່າຄົນຊາວບ້ານເຂົາເຈົ້າຍັງໄປເຮັດໄຮ່ຢູ່ທາງນັ້ນ ເຫັນບໍ່? ຈະເປັນໄຮ່ຄົນຊາວບ້ານເຂົາເຈົ້າ ແລ້ວກະຂຶ້ນໄປຫາກິນຢູ່ຫັ້ນໄດ໋. ເອົາ ພີ່ນ້ອງ ຖືວ່າໝູ່ບ້ານເຂົາເຈົ້ານີ້ກໍຍັງເປັນຊີວິດແບບດັ້ງເດີມ ຍັງເປັນເຮືອນຊານບ້ານຊ່ອງແບບດັ້ງເດີມນະທຸກຄົນ. ອັນນີ້ກໍຄືເຮືອນແບບເກົ່າແກ່ ແຕ່ສະໄໝປູ່ຍ່າຕາຍາຍນະ. ເຂົາເຈົ້າກໍຈະເຮັດເປັນເຮືອນໄມ້ພຸງໄມ້ໄຟນັ້ນເອງນະ. ນີ້ ເຫັນບໍ່? ອັນນີ້ກໍຄືເຮືອນແບບດັ້ງເດີມ ແຕ່ປູ່ຍ່າຕາຍາຍເຂົາເຈົ້າອອກແບບແຕ່ກ່ອນ ແຕ່ວ່າຄົນສະໄໝນີ້ເຂົາເຈົ້າກໍຈະກັອບປີເປັນເຮືອນແບບດັ້ງເດີມນະທຸກຄົນ. ແລ້ວກໍທາງນັ້ນຈະເປັນສວນຄົນຊາວບ້ານເຂົາເຈົ້າປູກກ້ວຍນະ ປູກສວນປູກກ້ວຍ ແລ້ວກໍປູກມັນຕົ້ນ ຫຼາຍໆຢ່າງນັ້ນແຫຼະ. ໂອ້ໂຫ ໝູ່ບ້ານເຂົາເຈົ້ານີ້ຕັ້ງຢູ່ຫຸບເຂົາ ເປັນໝູ່ບ້ານທີ່ສວຍງາມນະທຸກຄົນ ແລະ ເປັນໝູ່ບ້ານທີ່ມີທຳມະຊາດອຸດົມສົມບູນ. ເອົາ ຕິດຕາມໄປນຳກັນ. ອັນນີ້ຈະເປັນເຮືອນແປນນະ ຈະເປັນຊົງເຮືອນແບບດັ້ງເດີມຄືກັນນີ້. ເອົາ ທຸກຄົນ ໝູ່ບ້ານເຂົາເຈົ້ານີ້ມີໝາກມ່ວງຫຼາຍອີ່ຫຼີທຸກຄົນ. ແຕ່ວ່າໃນຍາມນີ້ແຫຼະບໍ່ມີໝາກໃດ໋ ຖ້າໄປຍາມໝາກນີ້ລະ ໂອ້ໂຫ ໄດ້ກິນ ຂໍກິນນຳຊາວບ້ານເພິ່ນ. ນີ້ ເຫັນບໍ່? ໄປ ນີ້ ຄົນຊາວບ້ານເຂົາເຈົ້າຈະປູກມັນຕົ້ນຢູ່ນີ້ນະ. ປູກມັນຕົ້ນຢູ່ນີ້ເລີຍ. ປາໂທ້ ອາກາດມື້ນີ້ດີທຸກຄົນ ຝົນບໍ່ໄດ້ຕົກ. ຝົນຕົກນີ້ ຖ້າວ່າຝົນຕົກນີ້ລະໄປບໍ່ໄດ້ໃດ໋ໝູ່ບ້ານນີ້ ເພາະວ່າເສັ້ນທາງເຂົ້າໄປນີ້ ໂອ້ໂຫ ຍາກອີ່ຫຼີທຸກຄົນເອີຍ ໄປບໍ່ໄດ້ນະ ຖ້າຝົນຕົກນີ້. ຄົນຊາວບ້ານກໍຄືກັນ ຖ້າວ່າຍາມຝົນຕົກນີ້ລະອອກບໍ່ໄດ້ເລີຍນະ. ເບິ່ງ ກ້ອງຕາລ່າງເຮືອນນີ້ກໍເຕັມໄປຟືນເຂົາເຈົ້າເລີຍນະ. ເປັນຟືນຢາງໂບງ ຕອນທີ່ເຂົາເຈົ້າເຮັດຢາງໂບງ ເຂົາເຈົ້າຈະເກັບໄມ້ຢາງໂບງນັ້ນໄປເຮັດຟືນ. ບາງຄົນກໍຈະໄປເຮັດເສົາເຮືອນ ກໍຄືອັນນີ້ຈະເປັນເສົາເຮືອນຢາງໂບງໄດ໋ນີ້ໄດ໋. ເອົາ ທຸກຄົນ ອັນນີ້ກໍຄືວິຖີຊີວິດຂອງຄົນຊາວບ້ານ ເຮືອນຊານບ້ານຊ່ອງຄົນຊາວບ້ານ. ທາງນີ້ກະມັນຕົ້ນເຂົາເຈົ້າເນາະ. ຄືໝູ່ບ້ານເພິ່ນນີ້ຍັງບໍ່ມີໄຟຟ້າທຸກຄົນ ເຂົາເຈົ້າກະຈະເອົາຕົວນີ້ໃສ່ເນາະ ກະຈະເປັນແສງໂຊລາເຊວນີ້ ເຂົາເຈົ້າກະຈະໃສ່ຕົວນີ້ແຫຼະ. ໂອ້ໂຫ ອັນນີ້ຄືສວນເຂົາເຈົ້ານີ້. ເອົາ ທຸກຄົນ ບ່າວຄຸຍຊິຍ່າງເລາະໄປລຸ່ມໃຫ້ພີ່ນ້ອງໄດ້ຮັບຊົມເນາະ. ນີ້ ອັນນີ້ກໍຄືກາເຟຄົນຊາວບ້ານເຂົາເຈົ້າ. ອັນນີ້ຈະເປັນເງິນລ້ານເງິນແສນຊາວບ້ານເພິ່ນໄດ໋ ເພາະວ່າຄົນແຖວນີ້ແຫຼະ ເຂົາເຈົ້າກໍຈະມັກປູກກາເຟນະ. ນີ້ຈະເປັນກາເຟແຕ່ປູ່ຍ່າຕາຍາຍເຂົາເຈົ້າປູກໄວ້ແຕ່ກ່ອນ ແລະ ລູກຫຼານກໍໄດ້ເກັບນະທຸກຄົນ. ນີ້ ໂອ້ໂຫ ແຕ່ກາເຟນີ້ເຂົາເຈົ້າຂາຍໃຫ້ຫວຽດນາມໂລ 10 ປາຍພັນພຸ້ນໃດ໋ ເມື່ອຕາກແຫ້ງແລ້ວນະທຸກຄົນ. ນີ້ ອັນນີ້ຄືວິຖີຊີວິດຄົນຊາວບ້ານ ຫຼືວ່າເງິນແສນເງິນລ້ານຂອງຄົນຊາວບ້ານນະ. Mẹ mấy tuổi rồi? Mẹ mấy tuổi rồi? Lấy chồng. Không biết. ຄືເຮົາຖາມແມ່ເພິ່ນວ່າອາຍຸຈັກປີແລ້ວ ແຕ່ວ່າເພິ່ນບອກວ່າບໍ່ຮູ້ທຸກຄົນເນາະ. Lấy chồng ແຕ່ ອັນນີ້ຄື ເພິ່ນວ່າເພິ່ນຕັ້ງແຕ່ສະໄໝສົງຄາມແຕ່ກ່ອນນະທຸກຄົນເນາະ. ກໍຄືເພິ່ນກໍເປັນຄົນເກົ່າຄົນແກ່ໃນໝູ່ບ້ານນະ. ອັນນີ້ກໍຄືເຮືອນຊານບ້ານຊ່ອງຊາວບ້ານ ເພິ່ນຈະເປັນເຮືອນໄມ້ພຸງໄມ້ໄຜ່ນະ. ໂອ້ ເຂົາເຈົ້າມີໜອງປາທຸກຄົນ ເຂົາເຈົ້າລ້ຽງປາຢູ່ນີ້. ຍອມຮັບເລີຍ ຄົນຊາວບ້ານເຂົາເຈົ້າດຸໃນການລ້ຽງປານະທຸກຄົນ. ນີ້ ໂອ້ໂຫ ປາເຂົາເຈົ້າໜ້າຈະຫຼາຍໃດ໋ ນີ້. ນີ້ ເພາະວ່າເຂົາເຈົ້າມີນ້ຳລິນນະ ເປັນນ້ຳລິນທີ່ມາຈາກຫ້ວຍນະ ກໍເລີຍຄົນຊາວບ້ານເຂົາເຈົ້າສະດວກລ້ຽງປາ. ກໍຈະເປັນທຳມະຊາດ. ໄດ້ຍິນສຽງນົກນະທຸກຄົນ ທຳມະຊາດອີ່ຫຼີນີ້. ໂອ້ໂຫ ຈະເປັນທຳມະຊາດປ່າໄມ້ເລີຍທັງນັ້ນນີ້ ເຫັນບໍ່? ກໍເຫັນເສົາໄຟຟ້າຢູ່ ແຕ່ວ່າໝູ່ບ້ານນີ້ຍັງບໍ່ມີໄຟຟ້າເດ້ທຸກຄົນ ເຂົາເຈົ້າຍັງບໍ່ທັນໄດ້ໃຊ້ໄຟຟ້າ. ໂອ້ໂຫ ເປັນທຳມະຊາດທີ່ສວຍສົດງົດງາມນະທຸກຄົນ ນີ້. ອັນນີ້ເຂົາເຈົ້າກໍຊິປູກຜັກຢູ່ນີ້ ຊິປູກຜັກ ຊິປູກສາລີ ຫຼືວ່າເຂົ້າໂພດນະ ເຂົາເຈົ້າຊິປູກຢູ່ນີ້ ເພື່ອເອົາໄວ້ລູກຫຼານກິນນະທຸກຄົນ. ກໍຄືຕົວນີ້ເຂົາເຈົ້າກໍຈະປູກໝາກອຶນະ ອັນນີ້ຈະເປັນໝາກອຶໄດ໋ນີ້ໄດ໋. ໝາກອຶເຂົາເຈົ້ານີ້ງາມໆ ຄົນແຖວນີ້ລະປູກ ໂດຍສະເພາະຜັກນີ້ງາມອີ່ຫຼີໄດ໋ ປູກຜັກ ປູກພວກໝາກອຶ ພວກອາຫານວ່າຊັ້ນຊະ ພວກອາຫານນີ້ກໍ ໂອ້ ງາມໄດ໋ທຸກຄົນ ນີ້ ເຫັນບໍ່? ອັນນີ້ຈະເປັນໝາກອຶນະ. ໂອ້ໂຫ ນີ້ ກໍຄືວ່າເຮືອນຊານບ້ານຊ່ອງເຂົາເຈົ້ານີ້ ບາງຄົນກໍມີເຮືອນແປ້ນ ບາງຄົນກໍເປັນເຮືອນໄມ້ພຸງໄມ້ໄຜ່ນັ້ນເອງນະທຸກຄົນ. ໂອ້ໂຫ ເອົາ ໂອເຄພີ່ນ້ອງ ໝູ່ບ້ານເຂົາເຈົ້າກໍຈະຢູ່ຍາວແບບຊີ້ເລີຍ ເປັນໝູ່ບ້ານທີ່ຢູ່ຕາມແຄມທາງ ແຕ່ວ່າເຂົາເຈົ້າກໍຈະຢູ່ຍາວແບບຊີ້ ບໍ່ໄດ້ຢູ່ແບບວົງມົນຄືບ້ານອື່ນໃດ໋. ເຂົາເຈົ້າຢູ່ເປັນແຖວໆໆຕາມເສັ້ນທາງກັນເລີຍນະ. ໂອ້ໂຫ ໝູ່ບ້ານເຂົາເຈົ້ານີ້ກໍຄືວ່າເຕັມທຳມະຊາດໄປດ້ວຍນະ. ນີ້ ຄົນຊາວບ້ານນີ້ປູກຢາງໂບງ ແຕ່ກ່ອນນີ້ເຫັນບໍ່ ທາງນີ້ຈະເປັນຢາງໂບງໝົດນະ. ແຕ່ສິ່ງທີ່ລຳບາກໃນໝູ່ບ້ານເຂົາເຈົ້ານີ້ກໍຄືເສັ້ນທາງ ເສັ້ນທາງກໍຍັງບໍ່ຄ່ອຍດີປານໃດນະທຸກຄົນ ເສັ້ນທາງກໍຍັງຍາກລຳບາກ ແລະ ເປັນເສັ້ນທາງທີ່ດິນແດງນະ. ກໍຄືແບບພີ່ນ້ອງເຫັນທີ່ເຮົາເດີນທາງເມື່ອກີ້ນີ້ເລີຍ ເສັ້ນທາງກໍ ໂອ້ໂຫ ຍາກອີ່ຫຼີນະທຸກຄົນ. ຄືເຮົາຕ້ອງຄ່ອຍໄປນະ. ໝູ່ບ້ານເຈົ້ານີ້ກໍບໍ່ຄ່ອຍຫຼາຍຫຼັງຄາເຮືອນນະທຸກຄົນ. ໝູ່ບ້ານທາງນີ້ກໍເຕັມໄປດ້ວຍເຮືອນຊານລ້ານແປນນະທຸກຄົນ ນີ້. ເອົາ ໂອເຄພີ່ນ້ອງ ອັນນີ້ຄືບັນຍາກາດຢູ່ທີ່ໝູ່ບ້ານອາໄມ ຕັ້ງຢູ່ທີ່ຫຸບເຂົາທຸກຄົນ. ກໍຄືວ່າໝູ່ບ້ານເຂົາເຈົ້ານີ້ຍັງບໍ່ມີໄຟຟ້າ ແລະກະບໍ່ມີສັນຍານອິນເຕີເນັດ ກໍຄືໝູ່ບ້ານທີ່ຕັດຂາດຈາກໂລກພາຍນອກນະ. ກະຕ້ອງຂອບຄຸນຫຼາຍໆ ພີ່ນ້ອງທຸກຄົນທີ່ຮັບຊົມໃຫ້ກຳລັງໃຈບ່າວຄຸຍເນາະ. ໝູ່ບ້ານເຂົາເຈົ້ານີ້ມີທຳມະຊາດທີ່ ສວຍສົດງົດງາມ ກໍຄືທາງຫຼັງນັ້ນຈະເປັນພູທີ່ສູງ ແລ້ວກະມາໃນໝູ່ບ້ານເຂົາເຈົ້ານີ້ໄດ້ຍິນສຽງນົກ ໄດ້ຍິນສຽງທຳມະຊາດທີ່ອຸດົມສົມບູນນະທຸກຄົນເນາະ. ເອົາ ຈັ່ງໃດກະບ່າວຄຸຍຕ້ອງຂອບຄຸນຫຼາຍໆ ພີ່ນ້ອງທຸກຄົນທີ່ໄດ້ຮັບຊົມ ແລະ ໃຫ້ກຳລັງໃຈບ່າວຄຸຍມາຕະຫຼອດເນາະ. ຈັ່ງໃດກະຂໍໃຫ້ທຸກຄົນໂຊກດີ ຢູ່ດີມີແຮງ ສຸຂະພາບແຂງແຮງ ລ່ຳລວຍເດີ. ເອົາ ສຳລັບຄລິບນີ້ບ່າວຄຸຍຂໍຈົບໄປພຽງເທົ່ານີ້ທຸກຄົນ. ບາຍບາຍ ເຈີກັນ EP ຕໍ່ໄປທຸກຄົນ.